ບາຍດີເດີພີ່ນ້ອງ FC ຕົວນີ້ກໍຊິໄດ້ມາອ່ານໃບສ່ຽງຊີ ຊິໄດ້ໄປສົງພະເກົ້າວັດເກົ້າວາເນາະ ສ່ຽງຊີແຕ່ລະວັດ ແຕ່ມີຢູ່ຫົກວັດ ເພາະວ່າອີກສາມວັດນັ້ນເພິ່ນບໍ່ໄດ້ມີໃບສ່ຽງຊີ ມີແຕ່ຕູ້ບໍລິຈາກພີ່ນ້ອງ. ອ່ານໃຫ້ຟັງເດີພີ່ນ້ອງເດີ ວ່າຊິມາອ່ານລວບລວມໃຫ້ພີ່ນ້ອງ FC ຟັງ. ໃບທີຫົກ ໃຜສ່ຽງໄດ້ ເລກຊື່ທີຫົກ ຕົກບ່ອນສຸວັນນະສາມ ບໍ່ຕາຍຈິງແທ້ ໂລຄາທາດຫາຍເປົາ ປາງໂສກ ນີ້ ລາບຈຸດນັ້ນມີແທ້ຊົ່ວປະມານ. ສ່ວນວ່າການຄ້ານັ້ນດີຢູ່ພໍສົມຄວນ ສ່ວນວ່າໂລຄາສັງບໍ່ມີມາໃກ້ ຖາມເຖິງຊູ້ດີແທ້ຢ່າປະໝາດ ທີ່ເພິ່ງນັ້ນພໍດ້າມດັ່ງເດີມເດີ. ອັນນີ້ວັດທີໜຶ່ງເນາະ ມັນອ່ານ ໃບທີສາມ ແຈ້ງຖະແຫຼງເຖິງຊານົກ ລອຍທະເລຫຼວງເມຂະລາ ລົງອຸ້ມເອົາໄປໄວ້ມິຖິລາເມືອງໃຫຍ່ ສະເຫວີຍລາດແລ້ວ ຫາຍຮ້ອນຢູ່ສະບາຍ. ທ່ານນີ້ໂຊກລາບລົ້ນ ໃຫ້ຂ້ອຍອຸດສາໃນອະນາຄົດຈະລ່ຳລວຍຈິງແທ້. ຖາມອັນນັ້ນຈິງຈັງດັ່ງວ່າແທ້ດາຍ ຖາມລູກນັ້ນຍິງແທ້ຮູບງາມເດີ. ໃບນີ້ນະເນາະ ໃບທີສາມ. ໃບທີສີ່ ນາງແອ້ວເອົາຜົວຄືນ ບໍ່ສົມມະໂນແມ້ງ ລຳບາກທຸກມາກລົ້ນ ຂັງໄວ້ແທບຊວງແທ້ແລ້ວ. ສ່ວນວ່າຊັບເຄື່ອງໃຊ້ທ່ານບໍ່ຂາດສົນຫຍັງດອກນາ ທໍ່ແຕ່ອຸກໃນໃຈບໍ່ມີໃຜຮູ້. ຄົນທັງລາວໂຮມກັນດູໝິ່ນ ຖາມຄູ່ຊ້ອນ ຫາຍຈ້ອຍທ່ຽງຈິງ ພີ່ນ້ອງເນາະ. ໃບນີ້ເດີພີ່ນ້ອງ ໂອເຄ. ໃບທີ 13 ງາມດີວິເສດ ເມື່ອພະເວດຮັບພອນອິນທາ ປາດຖະໜາສິ່ງໃດກໍໄດ້ ທ່ານຜູ້ໃຫຍ່ຊ່ອຍໃຫ້ຄວາມສຸກ ແຕ່ໄດ້ທຸກໃນໃຈເລັກນ້ອຍ ໂຊກລາບຄ່ອຍໄຫຼເຂົ້າມາຫາ ດວງມາລາຈະມີບໍ່ແຄ້ວ ຖາມລູກແກ້ວວ່າແມ່ນຄົນຊາຍ. ໃບທີ 13 ເດີ ໃບສ່ຽງຊີ. ໃບທີໜຶ່ງນີ້ ໄດ້ເມື່ອເຕເມຊົງບັນພະຊາ ຢູ່ສະບາຍເບົາເນື້ອ ສົມມະໂນແທ້ ຊາຕາສູງໃຫຍ່ ລາບຍົນລົ້ນ ໂພຍຮ້າຍບໍ່ບຽດບຽນ ແຕ່ວ່າຫາຄູ່ຊ້ອນບໍ່ສົມດັ່ງໃຈໝາຍ ຍັງກັງວົນດັ່ງຄົນເມົາເຫຼົ້າ ຖາມການຄ້າຍັງພໍໄຄແດ່ ພາຍໜ້າພຸ້ນບຸນເຈົ້າຍິ່ງທະວີ ໃຫ້ທຳບຸນເລື້ອຍ ທຳຄວາມດີໄປເລື້ອຍໆ ໃບນີ້ ຈັ່ງຊິໄດ້ຄົບຄູ່ແທ້. ໃບທີ 11 ນີ້ ສັດຕູເສື່ອມເວັ້ນ ດ້ວຍບຸນທ່ານກຳຈັດ ກັບທັງລຸງອາວອາ ໄດ້ເພິ່ງບຸດຕາແມ່ ລາບຍົດລົ້ນ ເຊັງຊາລືຊາ ໂລຄາທານ ໂຊກວຽນມາໃກ້ ຖາມການຄ້າ ຢ່າ ໃຫ້ຈົງໃຈປະກອບສ່ວນ ຖາມເຖິງການຍົກຍ້າຍດີແທ້ແນ່ນອນ ໃບນີ້ເດີ ແຕ່ບໍ່ຄົບເກົ້າວັດເດີພີ່ນ້ອງ FC ເດີ ມີຢູ່ຫົກວັດ ແຕ່ບາງວັດເພິ່ນບໍ່ມີໃບສ່ຽງຊີ ມີແຕ່ຕູ້ບໍລິຈາກ ກໍເລີຍບໍລິຈາກເດີພີ່ນ້ອງ FC ຂໍຂອບໃຈ.